ສຳລັບວິທີການເຂົ້າເຟສບຸກສອງບັນທັດເນາະ, ກ່ອນອື່ນໝົດແມ່ນໃຫ້ເຮົາມາເຂົ້າຢູ່ທີ່ກູເກີນໂຄຣມ ແລ້ວໃຫ້ເຮົາມາແອັດເນາະ, ບໍ່ແນະນຳໃຫ້ເຂົ້າຢູ່ໃນຕົວດຽວກັນ, ໃຫ້ເຮົາມາແອັດເອົາໂຄຣມຕົວໃໝ່ຂຶ້ນມາເນາະ, ແອັດເອົາໂຄຣມຕົວໃໝ່ຂຶ້ນມາ. ເຮົາຕັ້ງຊື່ມັນໂລດ ເຟສ ເປັນເຟສສອງບັນທັດ ລັກສະນະນີ້ກໍໄດ້. ເມື່ອເຮົາເຂົ້າມາໂຄຣມແລ້ວ, ເຮົາແອັດໂຄຣມເຂົ້າມາແລ້ວ, ແນະນຳໃຫ້ເຮົາພິມຄຳວ່າ M Basic ນີ້ ມັນຈະຂຶ້ນມາວ່າ M Basic Facebook Login. ເມື່ອມັນຂຶ້ນມາ M Basic Facebook Login ມັນຈະເຫັນເນາະ, ມັນຈະໃຫ້ໃສ່ເມວ ແລ້ວກໍພາສເວີດ. ເຮົາກໍມາເອົາຕົວທີ່ໄດ້ສົ່ງໄປໃຫ້ຫັ້ນ, ເອົາຢູ່ໃນຕົວນີ້. ອັນນີ້ຈະເອົາມາໃສ່ໂນ້ດໄວ້ເນາະ. ອັນນີ້ແມ່ນຕົວສອງບັນທັດ. ໃຫ້ສັງເກດເບິ່ງແຕ່ລະໂຕ ມັນຈະມີຂີດໄວ້ເນາະ, ມັນຈະມີຂີດວ່າ ອັນນີ້ແມ່ນເມວຂອງເຟສບຸກ, ອັນນີ້ແມ່ນລະຫັດຂອງເຟສບຸກ. ແຕ່ວ່າໂຕນີ້ບໍ່ເອົາເດີ, ເອົາຮອດແຕ່ເລກ 8 ເດີ. ດຽວເຮົາຈະດຶງໄປໃຫ້ເບິ່ງເນາະ, ດຶງເລກ 1 ນີ້ມາຮອດເລກ 8 ນີ້, ແລ້ວໂຕຂີດຫັ້ນບໍ່ເອົາເດີ. ເຮົາກໍກັອບປີ້ໄປ ມາວາງໃສ່ຕົວນີ້, ໂຕຂີດເຮົາຈະບໍ່ເອົານະ. ແລ້ວບາດນີ້ມາກັອບເອົາລະຫັດ, ລະຫັດແມ່ນນີ້ ເອົາຮອດເລກ 3 ແລ້ວກໍມາວາງ. ເມື່ອວາງສອງໂຕນີ້ລົງໄປແລ້ວ ເຮົາກໍກົດລັອກອິນ. ໃຫ້ສັງເກດເນາະ ເວລາເຮົາລັອກອິນມາແລ້ວ ມັນຈະຂຶ້ນຄຳວ່າລະຫັດສອງຊັ້ນ ການຢືນຢັນຕົວຕົນແບບສອງຊັ້ນ. ໃຫ້ເຮົາມາຄລິກໝາຍບ່ວງນີ້ເດີ, ເພີ່ມໜ້າໃໝ່ເນາະ, ເພີ່ມແທັບໃໝ່ຂຶ້ນມາ, ແລ້ວໃຫ້ເຮົາພິມຄຳວ່າ 2FA. ມັນຈະຂຶ້ນມາວ່າ 2FA ເອົາຕົວທີສອງນີ້, ຕົວນີ້ນີ້, ເຮົາເຂົ້າ 2FA ຕົວນີ້ມາ. ວິທີການທີ່ຈະເອົາ 2FA ນະ, ເຮົາມາເບິ່ງເອົາຢູ່ນີ້. ຫຼັງຈາກເອົາລະຫັດມາແລ້ວ, ໂຕນີ້ແມ່ນ ນີ້ ໂຕນີ້ແມ່ນໂຕທີ່ເຮົາຈະເອົາລະຫັດສອງຊັ້ນ, ກໍຄືການເອົາ 2FA. ກັອບປີ້ຕົວນີ້ມາ, ເພາະວ່າເທື່ອແລ້ວນີ້ໄປເຮັດຜິດເນາະ, ໄປກົດຢືນຢັນກົດຫຍັງແລ້ວມັນບໍ່ສາມາດກູ້ຄືນໄດ້. ເມື່ອເຮົາກົດຕົວນີ້ມາ, ເຮົາມາວາງລົງແລ້ວເນາະ, ນີ້ຄືເຮົາເອົາຕົວນີ້, ໂຕອັນຂີດນີ້ເຮົາບໍ່ເອົາ, ຄືວ່າຫັ້ນເນາະ, ຄືບອກຫັ້ນ. ເມື່ອເຮົາມາວາງໄວ້ໂຕທຳອິດນີ້ ແລ້ວເຮົາກົດຄຳວ່າຊັບມິດ ປຶບ ນີ້ ເຫັນບໍ່? ເມື່ອເຮົາຊັບມິດປຶບ ມັນຈະອອກຕົວນີ້ມາ. ຕົວນີ້ແມ່ນລະຫັດສອງຊັ້ນ, ການຢືນຢັນລະຫັດສອງຊັ້ນ. ເຮົາກໍກັອບປີ້ເອົາຕົວນີ້ໄປ, ກັອບປີ້ເອົາຕົວນີ້ໄປ ມາວາງໃສ່ໜ້າທີ່ມັນຂຶ້ນສອງຊັ້ນນີ້ມາເນາະ. ນີ້ ແລ້ວກໍກົດຊັບມິດໂຄດໄປ. ເຊບບຣາວເຊີ. ນີ້ເຫັນບໍ່? ມັນຈະເຂົ້າມາສຳເລັດແລ້ວ. ນີ້ ຕົວນີ້ມັນເຂົ້າມາສຳເລັດ. ເຮົາກົດຄອນເນັກໄປ. ນີ້ ອັນນີ້ແມ່ນໜ້າມັນເນາະ, ໜ້າຂອງເຟສບຸກສອງບັນທັດ ມັນຈະເປັນລັກສະນະນີ້ ໂດຍເຮົາເຂົ້າຜ່ານ M Basic Facebook, ເຮົາຈະບໍ່ເຂົ້າຜ່ານ www Facebook. ຫຼັງຈາກນັ້ນມັນມາເປັນໜ້ານີ້ແລ້ວ, ເຮົາຢາກເຮັດໃຫ້ມັນເປັນ ເຂົາເອີ້ນວ່າ Basic Mode ກັບ Switch Mode. ເຮົາຢາກເຮັດໃຫ້ມັນເປັນໂໝດເວີຊັນໃນປັດຈຸບັນ, ໃຫ້ເຮົາມາແຕະຕົງຂ້າງໜ້ານີ້, ເຮົາມາລົບຕັ້ງແຕ່ຟຣີນີ້ອອກ, ຟຣີນີ້ອອກ, ແລ້ວເຮົາມາພິມ www ໃສ່. ນີ້ ມັນຈະຂຶ້ນໜ້ານີ້ມາໃຫ້. ອັນນີ້ແມ່ນເຟສສອງບັນທັດຂອງເຮົາ. ນີ້ແມ່ນເຟສສອງບັນທັດ ວິທີການເຂົ້າ. ຫຼັງຈາກເຮົາເຂົ້າມາແລ້ວ ເຮົາກໍສາມາດໄປໃຊ້ງານໄດ້ປົກກະຕິເນາະ ຄືໄປສ້າງເພຈ ສ້າງບັນຊີໂຄສະນາຫຍັງ ແອັດເຂົ້າມາຍິງຄືໃນຮູບແບບເຟສປົກກະຕິໄດ້ເລີຍເຈົ້າ. ແຕ່ວ່າໂຕນີ້ຈະມີຄວາມແຂງກວ່າເຟສປົກກະຕິທຳມະດາ ເປັນເຟສສອງບັນທັດເນາະ ຜ່ານການຢືນຢັນຕົວຕົນຈາກເຟສບຸກມາແລ້ວ. ອັນນີ້ວິທີການເຂົ້າກໍແມ່ນລັກສະນະນີ້ ແຕ່ມີຂໍ້ແນະນຳເພີ່ມເຕີມໃນຮູບແບບຂອງວິທີການເຂົ້າຄື ໜຶ່ງແມ່ນໃຫ້ແອັດໂຄມໃໝ່ເນາະ ໃຫ້ສ້າງໂຄມໃໝ່ຂຶ້ນມາ ໃຫ້ແອັດເປັນຂອງມັນໂດຍສະເພາະ. ສອງ ເວລາເຂົ້າແລ້ວບໍ່ໃຫ້ອອກ ບໍ່ໃຫ້ເຂົ້າອອກ ເຂົ້າອອກຢູ່ຫັ້ນເລື້ອຍໆ. ເມື່ອເຂົ້າອອກ ເຂົ້າອອກຢູ່ຫັ້ນເລື້ອຍໆ ເຟສບຸກຈະລັອກທັນທີເນາະ ເພາະວ່າເປັນເຟສສອງບັນທັດ. ເຟສນີ້ຖືກກວດສອບ ບໍ່ແມ່ນເອໄອຂອງເຟສບຸກ ແຕ່ເປັນບຸກຄົນຈາກເຟສບຸກເຂົາກວດສອບ. ເວລາເຮົາເຂົ້າໃຊ້ງານທີ່ມັນຜິດປົກກະຕິ ເຂົາຈະລັອກບັນຊີເຮົາທັນທີເນາະ ແຕ່ວ່າການແກ້ຈະຍາກກວ່າບັນຊີປົກກະຕິ. ເພາະສະນັ້ນ ເວລາເຮົາເຂົ້າໄດ້ແລ້ວ ພະຍາຍາມບໍ່ໃຫ້ອອກ ກໍຄືເຂົ້າໄວ້ໃນຄອມເຮົາເລີຍ. ອັນນີ້ແມ່ນຂັ້ນຕອນ ແລະ ວິທີການເຂົ້າເຟສສອງບັນທັດນະ.